ສຸກເລັກໆນ້ອຍໆຫຼັງບ້ານຂ້ອຍ ປູກດອກໄມ້. ຊິມີປູກພ້ອມກັນ ແຕ່ວ່າສອງຕົ້ນນີ້ມັນຊິອອກດອກຫຼາຍເປັນພິເສດ. ຕົ້ນນີ້ດອກດຸກ ງາມຫຼາຍ. ມີໂປ້ຍຊຽນເນາະ ວິທີອອກກຳລັງກາຍລູກຊາຍ. ຜັກສວນຄົວບໍ່ຄ່ອຍງາມປານໃດລະ ກໍຊິມີຢານາງ ພໍໄດ້ເກັບກິນຍາມຈຳເປັນບໍ່ໄດ້ໄປຕະຫຼາດ ໝາກເຜັດ ຜັກບົ່ວ ຕົ້ນຂີ້ຫູດ ກະເປົາ ເຫັດ ມັນອາກາດເລີ່ມເຢັນແລ້ວ ມັນກະຊິເຫຼືອງໆ ຕົ້ນຂີງ ໃບຂີງ ອັນນີ້ກະຂາວທອງ. ຖັດຈາກໄປກະຊິເປັນບັນດາສວນຂອງ ຕັດອອກແລ້ວກະເອົາມາຊຳໄວ້ ມັນຕິດ ແລ້ວກະເພື່ອໝູ່ຂໍກະໃຫ້ໂປ້ຍຊຽນ. ອັນນີ້ໃນສ່ວນຂອງສວນຊົມ ຫຼາຍໆພັນຊະນິດ ແຕ່ຊ່ວງນີ້ມັນບໍ່ຄ່ອຍອອກດອກ ເພາະວ່າມັນເປັນຊຸດເປັນຊຸດ. ຕົ້ນນີ້ໃຫຍ່ສຸດ ສີຂາວ. ຕົ້ນນີ້ກຳລັງຊິອອກດອກ. ອັນນີ້ທີ່ວ່າອອກດອກໄປ ອອກເບິດແລ້ວກໍແຫ້ວໂລຍລາຕາມການເວລາຂອງເພິ່ນ. ສີອື່ນໆຍັງບໍ່ທັນອອກ ກໍຊິມີໃນຂ້າງບ້ານຈັດໄວ້ ຕາມພາສາຄົນມັກດອກໄມ້. ອັນນີ້ກໍຊິອອກໄປໃນສວນໜ້າບ້ານເນາະພີ່ນ້ອງ. ຖ່າຍໃຫ້ເບິ່ງ ກໍຊິເອົາໄປລົງໃນຄລິບໝໍລຳລາວສາວທົ່ງເນາະ. ຂ້າງບ້ານຍັງບໍ່ໄດ້ຕັດປີນີ້ ກໍຊິປະມານນີ້ເນາະ. ຄຸ້ມບ້ານຂ້ອຍຍາມເຊົ້າ ກໍຊິປະມານນີ້. ຖັດອອກມາກໍຊິມາເປັນຊຸມນີ້ໄປ. ອັນນີ້ເພິ່ນວ່າຕົ້ນບານເດິກ ປູກໄດ້ 6-7 ເດືອນນີ້ແຫຼະ ເອົາມາປູກສອງສາມກິ່ງ ກໍຊິເປັນຟຸມຂຶ້ນຈັ່ງຊີ້ ແຕ່ຍັງບໍ່ເປັນດອກ. ມາໜ້າບ້ານຂ້ອຍ ຕົ້ນນີ້ມັນແກ່ແຮງແລ້ວ ແຕ່ຫາກບໍ່ຢາກຕັດມັນ ສີຂາວ ຊົມພູ. ໂປ້ຍຊຽນດອກນ້ອຍ ກໍຊິມີປະມານນີ້ເນາະ. ອາກາດເລີ່ມເຢັນກໍຊິຂຽວ ໃບກໍແຫ້ວ ເລີ່ມໂລຍລາຕາມການເວລາເນາະພີ່ນ້ອງ. ອັນນີ້ແຖວບ້ານເຮົາເພິ່ນຮ້ອງວ່າພຸ່ມພວງ ແຕ່ວ່າເປັນດອກ ດອກມັນໝົດໄປລະ. ບ້ານຫຼັງນ້ອຍໆຂອງຂ້ອຍນີ້ແຫຼະ ຖ່າຍໃຫ້ພີ່ໃຫ້ນ້ອງເບິ່ງ. ຄູ່ໃຈໄປທຳງານ ຂ້ອຍກັບລົດຄຸນສາມີ ສ່ວນສະປອດນ້ອຍເພື່ອເອົາໄປວຽກ. ກໍຊິປະມານນີ້ເນາະ ຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງ. ເອົາ ຊິເອົາລົງໃນຄລິບໝໍລຳລາວສາວທົ່ງເນາະ. ບ້ານໝໍລຳລາວສາວທົ່ງໃນຕ່າງແດ